ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເບິ່ງຄືວ່າສະຫະລັດອາເມລິກາກັບອິດສະຣາເອວນັ້ນຄົງຈະກິນແຫ້ວແລ້ວທ່ານຜູ້ຊົມ. ແຜນການທີ່ສະຫະລັດອາເມລິກາກັບອິດສະຣາເອວທີ່ປະກາດວ່າຈະບຸກຍຶດປະເທດອີຣານ ແລະ ຍຶດຄອງບໍ່ນ້ຳມັນນັ້ນ ໜ້າຈະເປັນພຽງຄວາມຝັນທີ່ກຳລັງເລືອນລາງຫາຍໄປກໍເທົ່ານັ້ນເອງທ່ານຜູ້ຊົມ. ເມື່ອອາເມລິກາກັບອິດສະຣາເອວນັ້ນລ່ອງເຮືອມາຢູ່ດີໆ ກໍມາເຈີກັບໂງ່ນຫີນໃຫຍ່ທີ່ຣັດເຊຍກັບຈີນນັ້ນຫ້າງໄວ້ພໍດີທ່ານຜູ້ຊົມ. ເພາະສະນັ້ນມັນຄົງຈະບໍ່ແມ່ນເລື່ອງງ່າຍ ຄືກັບການປອກກ້ວຍເຂົ້າປາກ ດັ່ງທີ່ອາເມລິກາກັບອິດສະຣາເອວຄິດໄວ້ຢ່າງແນ່ນອນທ່ານຜູ້ຊົມ. ງານນີ້ຈີນກັບຣັດເຊຍນັ້ນໄດ້ເປີດໜ້າຊົນກັບອາເມລິກາແບບເທໝົດໜ້າຕັກແລ້ວທ່ານຜູ້ຊົມ ແລະ ກໍບໍ່ມີຄຳວ່າອ້ອມຄ້ອມອີກຕໍ່ໄປ. ຖ້າປະເທດໃດໂຈມຕີອີຣານນັ້ນ ກໍເທົ່າກັບວ່າໂຈມຕີຈີນກັບຣັດເຊຍເຊັ່ນດຽວກັນ. ເຊິ່ງໃນໄລຍະຫຼັງໆຜ່ານມານີ້ ພວກເຮົາກໍຈະປາກົດເຫັນການຮ່ວມມືທາງການທະຫານຂອງສາມປະເທດນີ້ຫຼາຍຂຶ້ນ, ບໍ່ວ່າຈະເປັນການຮ່ວມມືທາງດ້ານເຕັກນິກວິຊາການການທະຫານ, ການຮ່ວມມືທາງດ້ານມະນຸດສະທຳ, ການສະໜອງຍຸດໂທປະກອນທາງການທະຫານທີ່ທັນສະໄໝໃຫ້ກັບພັນທະມິດອີກຊາດໜຶ່ງ ທັງທາງກົງ ແລະ ທາງອ້ອມ ໃນເວລາທີ່ມີຄວາມຕ້ອງການຢູ່ນັ້ນ. ໃນບໍ່ພໍເທົ່າໃດມື້ຜ່ານມານັ້ນ ພວກເຮົາຈະສັງເກດເຫັນວ່າ ມີເຄື່ອງບິນລຳລຽງຂະໜາດໃຫຍ່ທາງການທະຫານຂອງທັງຣັດເຊຍ ແລະ ຈີນນັ້ນ ຕ່າງກໍບິນເຂົ້າອອກປະເທດອີຣານເປັນວ່າຫຼິ້ນ, ເຊິ່ງມີການຄາດເດົາກັນວ່າ ເຄື່ອງບິນເຫຼົ່ານີ້ໜ້າຈະຂົນອາວຸດຍຸດໂທປະກອນທາງການທະຫານຂະໜາດໃຫຍ່ມາສົ່ງໃຫ້ອີຣານຢ່າງແນ່ນອນ. ບໍ່ວ່າຈະເປັນເຄື່ອງບິນສູ້ຮົບ ຕະຫຼອດຮອດລະບົບປ້ອງກັນໄຟທາງອາກາດທີ່ທັນສະໄໝເປັນຕົ້ນ. ນອກຈາກນັ້ນ, ຜູ້ນຳລະດັບສູງຂອງສາມປະເທດນີ້ກໍໄດ້ເດີນທາງໄປຢ້ຽມຢາມກັນຖີ່ຂຶ້ນຢ່າງມີໄນຍະສຳຄັນ ແລະ ຜິດປົກກະຕິ. ຂະນະດຽວກັນ, ທັງຈີນ ແລະ ຣັດເຊຍຕ່າງກໍໄດ້ອອກມາປະກາດໜູນອີຣານຢ່າງເຕັມທີ່ແລ້ວວ່າ ພ້ອມທີ່ຈະໃຫ້ການຊ່ວຍເຫຼືອ ແລະ ຈະສະໜອງອາວຸດຍຸດໂທປະກອນທຸກຢ່າງໃຫ້ກັບອີຣານ ຂໍພຽງບອກມາ. ການອອກມາປະກາດໂຕ້ແຮງແບບນີ້ຂອງສອງຊາດມະຫາອຳນາດທາງການທະຫານຈີນ ແລະ ຣັດເຊຍນັ້ນ ຍິ່ງເຮັດໃຫ້ສະຫະລັດອາເມລິກາມີຄວາມລັງເລໃຈທີ່ຈະໂຈມຕີປະເທດອີຣານ, ເພາະອາເມລິກາເອງກໍຄົງຈະບໍ່ຢາກໃຫ້ເຫດການນີ້ລຸກລາມບານປາຍ ແລະ ຍາກທີ່ຈະຄວບຄຸມໄດ້. ທີ່ສຳຄັນ, ອາເມລິກາເອງກໍຄົງບໍ່ຢາກປະເຊີນໜ້າກັບຈີນ ແລະ ຣັດເຊຍໂດຍກົງຢ່າງແນ່ນອນ. ລ່າສຸດ, ທັງຈີນ ແລະ ຣັດເຊຍນັ້ນ ກໍໄດ້ປະກາດສົ່ງກອງເຮືອຮົບຂອງຕົນເອງນັ້ນ ເຂົ້າຮ່ວມຊ້ອມຮົບທາງທະເລຮ່ວມກັບປະເທດອີຣານເປັນທີ່ຮຽບຮ້ອຍແລ້ວ. ມີບາງສຳນັກຂ່າວກໍໄດ້ອອກມາເປີດເຜີຍວ່າ ທັງເຮືອຮົບຂອງຈີນ ແລະ ຣັດເຊຍນັ້ນ ໄດ້ເດີນທາງໄປຮອດປະເທດອີຣານ ຫຼືວ່າຈຸດທີ່ຈະຊ້ອມຮົບທາງທະເລຮ່ວມກັນເປັນທີ່ຮຽບຮ້ອຍແລ້ວ. ທີ່ສຳຄັນ, ການຊ້ອມຮົບຄັ້ງນີ້ດັນຢູ່ໃກ້ກັບບໍລິເວນທີ່ກອງເຮືອຂອງສະຫະລັດອາເມລິກາຈອດຢູ່ ແລະ ເປັນການຊ້ອມຮົບດ້ວຍລູກປືນຈິງ. ງານນີ້ກໍຄົງຈະມີນາຍທະຫານຂອງຊາດນັກລ່າອານານິຄົມຫຼາຍຄົນ ກໍຄົງຈະສຽວສັນຫຼັງໄປຕາມໆກັນທ່ານຜູ້ຊົມ, ເພາະອາດຈະຖືກລູກຫຼົງຂອງການຊ້ອມຮົບລະຫວ່າງຈີນ, ຣັດເຊຍ ແລະ ອີຣານໃນຄັ້ງນີ້ກໍເປັນໄປໄດ້. ການຊ້ອມຮົບຮ່ວມກັນຂອງອີຣານ, ຈີນ ແລະ ຣັດເຊຍໃນຄັ້ງນີ້ ເປັນການສົ່ງສັນຍານບົ່ງບອກວ່າ ສອງປະເທດນີ້ຢືນຢູ່ຂ້າງອີຣານແບບ 100% ແລ້ວ ແລະ ກໍເປັນການບອກໃນໆວ່າ ເດັກຄ້າໃຄຢ່າແຕະ. ການເຄື່ອນໄຫວ ຫຼື ການສະແດງອອກຂອງຈີນ ແລະ ຣັດເຊຍນັ້ນ ຖືເປັນອຸປະສັກສຳຄັນຂອງອາເມລິກາກັບອິດສະຣາເອວ ທີ່ຕ້ອງການຈະບຸກໂຈມຕີອີຣານ ແລະ ຍຶດຄອງອີຣານນັ້ນ. ສ່ວນວ່າຈີນ ແລະ ຣັດເຊຍນັ້ນ ກໍຄົງຈະບໍ່ຍອມສູນເສຍອີຣານໄປເຊັ່ນດຽວກັນ, ເພາະຖ້າອາເມລິກາກັບອິດສະຣາເອວຍຶດອີຣານໄດ້ນັ້ນ, ບັນຫາໃຫຍ່ກໍຈະເກີດຂຶ້ນກັບຈີນ ແລະ ຣັດເຊຍຢ່າງແນ່ນອນ. ໂດຍສະເພາະທັງຈີນ ແລະ ຣັດເຊຍນັ້ນ ອາດຈະສູນເສຍພັນທະມິດໃນຕາເວັນອອກກາງຢ່າງອີຣານໄປຕະຫຼອດການກໍເປັນໄປໄດ້. ພ້ອມກັນນັ້ນ, ຈີນ ແລະ ຣັດເຊຍກໍຈະສູນເສຍບົດບາດອິດທິພົນໃນຕາເວັນອອກກາງໄປຕະຫຼອດການເຊັ່ນດຽວກັນ. ທີ່ສຳຄັນ, ຈີນຈະຖືກບີບກ່ຽວກັບຄວາມໝັ້ນຄົງທາງດ້ານພະລັງງານ, ເພາະອີຣານນັ້ນຖືເປັນຜູ້ສົ່ງອອກນ້ຳມັນລາຍໃຫຍ່ໄປຍັງປະເທດຈີນກໍວ່າໄດ້. ສະນັ້ນ, ງານນີ້ຈີນສູ້ບໍ່ຖອຍຢ່າງແນ່ນອນທ່ານຜູ້ຊົມ. ສ່ວນວ່າອາເມລິກາເອງນັ້ນ ເວລານີ້ກໍຍັງຊອກຫາທາງລົງບໍ່ໄດ້ຢູ່ທ່ານຜູ້ຊົມ. ອາເມລິກາຂໍເຈລະຈາກັບອີຣານ, ອີຣານກໍບໍ່ຮັບ. ຖ້າອາເມລິກາຈະຖອຍກໍຢ້ານເສຍໜ້າ, ເພາະສູນເສຍເງິນ ແລະ ງົບປະມານເປັນຈຳນວນມະຫາສານໃນການເດີນທັບໄປແລ້ວ. ເພາະສະນັ້ນ ເວລານີ້ອາເມລິກາໄດ້ແຕ່ອອກມາຂົ່ມຂູ່ອີຣານຜ່ານໂຊຊຽວມີເດຍ, ທັງນີ້ກໍເພື່ອຊື້ເວລາ ແລະ ຫາທາງລົງແບບເທ່ໆໃຫ້ກັບຕົວເອງກໍເທົ່ານັ້ນເອງທ່ານຜູ້ຊົມ. ສະບາຍດີ.